ໄດ້ຮູ້ຈັກກັບຜົນງານຂອງຜູ້ຂຽນທີ່ໄດ້ຖ່າຍທອດຄວາມຮູ້, ປະສົບການ ແລະ ສິ່ງທ້າທາຍຕ່າງໆອອກມາໃນປຶ້ມໝວດນີ້. ປຶ້ມໃຈ ໂດຍສະເພາະແມ່ນເຄີຍແຕ່ຈັບໄມເປັນໂຄສົກ ແລະ ມື້ນີ້ໄດ້ມາກ່າວເຖິງຄວາມຮູ້ສຶກຂອງການພິມປຶ້ມ. ໂດຍສະເພາະຮູ້ສຶກດີໃຈ ແລະ ພາກພູມໃຈທີ່ບັນດາທ່ານໄດ້ເສຍສະຫຼະເວລາອັນມີຄ່າຂອງທ່ານ ມາຮ່ວມແກ່ພິທີເປີດໂຕປຶ້ມອາຊີບຂອງຂ້ອຍໃນມື້ນີ້. ອັນນີ້ກໍເປັນຂະບວນການໜຶ່ງ ທີ່ເປັນຂະບວນປຸກລະດົມຂົນຂວາຍໃຫ້ແກ່ຊາວໜຸ່ມຂອງພວກເຮົາໃນການສ້າງກິດຈະກຳຕ່າງໆໃນຂອບເຂດທົ່ວປະເທດ. ຂໍໃຫ້ທຸກໆທ່ານໄດ້ນັບຖອຍຫຼັງໄປພ້ອມໆກັບຂ້າພະເຈົ້າເນາະ ເພື່ອເປັນສັນຍານໃຫ້ກັບທາງຄະນະນຳເນາະ ເປີດປ້າຍຢ່າງເປັນທາງການ. ເລີ່ມຈາກ ຫ້າ ສີ່ ສາມ ສອງ ໜຶ່ງ. ຂໍສຽງຕົບມືດັງໆໃຫ້ກັບພິທີເປີດປຶ້ມອາຊີບຂອງຂ້ອຍ.